ແຕກເຫຍົ້າສົດ ປວດໄຂ້ສັດ ເມື່ອສະໝອງສົ່ງສັນຍານຜິດປົກກະຕິ. ຖ້າພົບອາການຜິດປົກກະຕິ ເຊັ່ນ ແຂນຂາອ່ອນແຮງກະທັນຫັນ, ເວົ້າລຳບາກ ຫຼື ປວດຫົວຮຸນແຮງແບບບໍ່ເຄີຍເປັນ, ຢ່າວາງໃຈເດັດຂາດ. ສະໝອງແມ່ນສູນຄວບຄຸມການເຮັດວຽກຂອງຮ່າງກາຍ, ທັງການເຄື່ອນໄຫວ, ການເວົ້າ, ຄວາມຈຳ ແລະ ການຮັບຮູ້. ຖ້າເກີດຄວາມຜິດປົກກະຕິ, ຜົນກະທົບອາດຮຸນແຮງ ແລະ ເກີດຂຶ້ນກະທັນຫັນ ເຊັ່ນ ແຂນຂາອ່ອນແຮງ, ເວົ້າບໍ່ຊັດ, ປາກບ່ຽວ, ວຽນຫົວຮຸນແຮງ ຫຼື ປວດຫົວແບບທີ່ບໍ່ເຄີຍເປັນ. ສາເຫດທີ່ພົບໄດ້ບ່ອຍຂອງອາການເຫຼົ່ານີ້ຄື ເລືອດອອກໃນສະໝອງ, ອາດເກີດຈາກການບາດເຈັບທີ່ຫົວ ຫຼື ເສັ້ນເລືອດແຕກ, ເຮັດໃຫ້ເລືອດໄຫຼເຂົ້າໄປໃນເນື້ອສະໝອງ ຫຼື ຊ່ອງວ່າງຮອບສະໝອງ ແລະ ກົດທັບເນື້ອສະໝອງ. ເສັ້ນເລືອດສະໝອງຕີບ ຫຼື ອຸດຕັນ, ເຮັດໃຫ້ເລືອດໄປລ້ຽງສະໝອງບໍ່ພຽງພໍ, ສົ່ງຜົນໃຫ້ເນື້ອສະໝອງຂາດອອກຊີເຈນ ແລະ ສານອາຫານເສຍຫາຍໄວ. ເສັ້ນເລືອດສະໝອງແຕກ ເປັນພາວະຮຸນແຮງ, ເຮັດໃຫ້ເລືອດອອກ ແລະ ເພີ່ມຄວາມດັນໃນສະໝອງກະທັນຫັນ, ຕ້ອງໄດ້ຮັບການວິນິດໄສ ແລະ ດູແຍງດ່ວນ. ແລະ ເຫຍົ້າໄສ ແມ່ນວິທີການກວດທີ່ຊ່ວຍໃຫ້ທ່ານໝໍເຫັນໂຄງສ້າງຂອງສະໝອງຢ່າງລະອຽດໃນເວລາອັນສັ້ນ, ເໝາະສຳລັບພາວະ walk-in ເພາະສາມາດບອກໄດ້ວ່າມີເລືອດອອກ ຫຼື ເສັ້ນເລືອດຕີບແຕກຢູ່ຈຸດໃດ, ຊ່ວຍໃຫ້ການວາງແຜນຮັກສາແມ່ນແມ່ນຍຳ ແລະ ທັນເວລາ. ການຮູ້ທັນສັນຍານເຕືອນ ແລະ ເຂົ້າຮັບການກວດໄວ ສາມາດຫຼຸດໂອກາດການສູນເສຍການເຮັດວຽກຂອງສະໝອງໃນໄລຍະຍາວໄດ້. ຖ້າພົບອາການຜິດປົກກະຕິເຊັ່ນ ແຂນຂາອ່ອນແຮງກະທັນຫັນ, ເວົ້າລຳບາກ, ປວດຫົວຮຸນແຮງແບບບໍ່ເຄີຍເປັນ, ຄວນໄປພົບທ່ານໝໍເພື່ອກວດປະເມີນທັນທີ.